ຄານ ແລ້ວກະມຸງຫຼັງຄາເນາະ. ມື້ຕໍ່ມານີ້ວ່າຊິກໍ່ບໍ່ ຫຼືວ່າເທພື້ນບໍ່ ໂຕນີ້ຖ້າເບິ່ງອີກເນາະ ຍັງວົງກົບກະຍັງບໍ່ທັນມີເນາະ ບານປະຕູກະຍັງບໍ່ທັນມີ FC ທຸກຄົນເນາະ. ກະຊິເຮັດໄດ້ບໍ່ ຫຼືວ່າແນວໃດເນາະ ໂຕນີ້ກະໄດ້. ໂຕນີ້ກະຍິນດີນຳນ້ອງເພິ່ນເນາະ ມີຄວາມຕັ້ງໃຈຢາກເຮັດຮ້ານ ເກາະຮ້ານອອກເນາະ. ເພາະວ່າເພິ່ນໄດ້ເງິນຈາກການເປັນກຳມະກອນ ຫຼືວ່າເປັນການປັ່ນເຂົ້າ ໄດ້ເງິນມາແລ້ວເພິ່ນກໍຈະເກາະຮ້ານອອກ ພໍ່ແມ່ພີ່ນ້ອງ ເກາະຮ້ານອອກເພື່ອຈະເຮັດທຸລະກິດໃນການຄ້າຂາຍວ່າຊັ້ນເຊ ຄ້າຂາຍໃຫ້ມີກຳໄລເນາະ. ແລ້ວກະເພິ່ນຕັ້ງໃຈ ແລ້ວກະເຮັດຊ່ອຍ ບ່າວບາງກະໄດ້ອອກສັງກະສີແຫຼະເນາະ. ແລ້ວກະທາງນ້ອງເອງ ນ້ອງເພິ່ນເອງກະຊື້ອັນນີ້ກະ 6,200,000 ແລ້ວກະອັນນີ້ອີກກະ 400,000 ເສົານີ້ກະ 600,000 ພໍ່ແມ່ພີ່ນ້ອງ. ແລ້ວກະໄມ້ຕອກຂອກຕາແມ່ນເລື່ອຍເອງເນາະ ໄປເກັບໄມ້ຢູ່ນາຫັ້ນແຫຼະ ເລັມເອົາໄມ້ ແລ້ວກະພໍດີໄມ້ກະພໍດີໝົດເນາະ ເຫຼືອສອງຕົ້ນກະພໍດີຕັດໝົດເລີຍ FC ທຸກຄົນ ກະໄດ້ພໍດີພໍ. ຍັງວົງກົບກັບບານປະຕູບໍ່ທັນມີເນາະ. ໂຕນີ້ກະບໍ່ຮູ້ວ່າຊິເອົາໄມ້ມາແຕ່ໃສແລ້ວເຮັດ ຊິຊື້ເຫຼັກກະເງິນກະໝົດແລ້ວ FC ທຸກຄົນເນາະ. ປູນກະບ່າວບາງຊື້ມາແລ້ວເນາະ ປູນແດງສອງສອບໄວ້ເທພື້ນນີ້ແຫຼະ ບໍ່ຮູ້ວ່າຈະພໍບໍ່ ແລ້ວກະຍັງທາງໜ້າອີກເນາະ ໃນຂັ້ນຕອນຕໍ່ໄປນະ ພໍ່ແມ່ພີ່ນ້ອງ.